ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ ມາພົບພໍ້ກັບສາວນາງບ້ານດົງແງວອີກແລ້ວ. ມື້ນີ້ກໍໄດ້ ກໍຊິມາເຮືອນແມ່ໃຫຍ່ເດືອນລາວອີກແລ້ວ ຢູ່ຄຳໂນນສູງ ພໍ່ແມ່ພີ່ນ້ອງ. ຢູ່ນາງກໍແຕ່ເຫິງໆແລ້ວບໍ່ໄດ້ມາຫາເພິ່ນ ກໍຊິມາຫາເພິ່ນມື້ນີ້ເນາະ ກໍຊິມາຖາມມາໄຖ່ແມ່ໃຫຍ່ລາວເປັນຈັ່ງໃດ ຢູ່ຈັ່ງໃດ ຢູ່ດີມີແຮງບໍ່ ວ່າກິນແນວໃດ ຢູ່ແນວໃດ. ສາວນາງກໍໄປມາຫາລາວແຕ່ດົນເຕີບແລ້ວ ພໍ່ແມ່ພີ່ນ້ອງ. ໄປ ຊັ້ນກໍໄດ້ໄປເບິ່ງລາວຢູ່ເຮືອນບໍ່ ຫຼືແນວໃດ. ຄືຊິຢູ່ເຮືອນຢູ່ດອກ ເຫັນແມ່ເຖົ້າແລ້ວນັ່ງຂະໝົກນະ. ສາວນາງກໍໄປມາເຫິງ ເອົາໄປເຮັດເຄື່ອງວຽນໄກ່ພຸ້ນ. ໂອ້ ບ່ອນຕີໄກ່ເດ້ອັນນີ້ ເຮັດເຄື່ອງວຽນໄກ່ ມີແຕ່ໄກ່ຕີອັນນີ້ ປ້າ ມີແຕ່ໄກ່ຕີ ພໍ່ແມ່ພີ່ນ້ອງ. ມາພຸ້ນ ຢູ່ເຮືອນ. ໂອ້ ຢູ່ເຮືອນເນາະ. ເຈົ້າ ໂດຍ ສະບາຍດີແມ່ຕູ້. ສະບາຍດີ. ໂດຍ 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 ສະບາຍດີ. ໂດຍ ເອົາ ຢູ່ກັບໃຜນີ້? ແຮກກັບຫຼານມາຫຼິ້ນ. ໂອ້ ຫຼານມາຫຼິ້ນນຳ. ໂອ້ ຫຼານມາຫຼິ້ນນຳ. ນ້ອຍກໍມາຫຼິ້ນນຳ. ລູກໃຜ? ອີຫຍັງ? ອີຫຍັງ? ໃຊ່ ສະບາຍດີລູກ. ຮະ? ດື້ຂຶ້ນລະ. ເດີ ລູກໃຜນີ້? ເພິ່ນລູກມາແບ່ງບໍ່? ໂອ້ ເມືອນຳຍ່າເດີ. ຮະ? ໄປບໍ່ເມືອນຳຍ່າຫະ? ບໍ່ ເຮາະວ່າ ເມືອກິນຂະໜົມນຳຍ່າໄປບໍ່? ຮະ? ບໍ່ ໄປບໍ່? ບໍ່ ເມືອບໍ່? ບໍ່ ພໍ່ເຈົ້າໄປໃສລູກ? ບໍ່ ພໍ່ເຈົ້າ ພໍ່ເຈົ້າໄປໃສ? ບໍ່ ຮະ? ພໍ່ເຈົ້າໄປໃສ? ຍ່າຖາມກໍບໍ່ບອກເຮີ້ຍ. ພໍ່ເຈົ້າຫະ ເປັນລູກບຸນທຳຂອງຍ່າເດ້ຫະ. ແຕ່ນ້ອຍໆລຸດເຈົ້າອີກ ຍ່າໄປລ້ຽງຫະ. ກິນເຂົ້າກິນນ້ຳແລ້ວ? ກິນກັບຫຍັງ? ກິນເຮືອນເພິ່ນ. ໄປກິນເຮືອນເພິ່ນຫະ. ກິນ ເນາະ ຈັກໃຜຊິຫາໃຫ້ກິນເນາະ. ກິນຢູ່ເຮືອນເພິ່ນ. ບໍ່ໄດ້ມາແຕ່ເຫິງໆແລ້ວ ແລ້ວມາຢ້ຽມເບິ່ງວ່າເປັນແນວໃດ ຢູ່ດີມີແຮງບໍ່? ແຮງປານໃດ ໄຂ້ໜາວຄົບເບິດ. ລຸກມາງູມາງີ. ເປັນໄຂ້ ໄຂ້ ໄຂ້ ທັກໄອທັກຫວັດຄົບໝົດ. ເຊົາແລ້ວບາດນີ້? ໄຂ້ແດ່. ເຊົາກະໄອຢູ່ປະດາມ. ຫວັດ ແຫບຄໍເຈັບຄໍ. ກິນຢາເພິ່ນແຫຼະ ເພິ່ນຊິກິນ ກິນ. ຫຼານ ຫຼານ. ລູກຫຼານນັບຖືກັນນີ້ແຫຼະ ເຮັດໄດ້ເນາະ. ດີແລ້ວແມ່ຕູ້ເອີຍ ເຮັດໄດ້ຊະ ເບິ່ງກັນນີ້ແຫຼະ. ເຂົ້າເດ້ຊະ ກິນໃຊ້ເບິດແລ້ວ? ນັ່ງຢູ່ບໍ່ໄດ້. ບາງເທື່ອກໍໄປພໍ້ກິນນຳລູກນຳຫຼານ. ໄປໃສກໍກິນຫັ້ນເນາະ. ຄົນຜູ້ດຽວເນາະ. ແມ່ນ. ເພິ່ນໄປກິນຄູ່ມື້ບໍ່ ເຮືອນເຈົ້າກໍໄດ້? ກໍວ່າແຫຼະ ຄູ່ມື້ ກໍໄປຫຼິ້ນ ມື້ແລງກໍເອີ້ນ. ບໍ່ເຫັນເພິ່ນມາເອີ້ນອາໄປກິນ. ພໍໄດ້ກິນນຳລູກນຳຫຼານນີ້ແຫຼະ ນຳນີ້ແຫຼະ ໄປກັບ ລາງເທື່ອເພິ່ນເຮັດຂອບຄຸນຂອບຫຍັງ ເພິ່ນກໍເຊີນ ໄປກິນ ແລ້ວໄປເນາະ. ມັນເຫຼືອມັນຫຍັງກໍເອົາແມ່ໄປຕູ້ ມາກິນ. ຈັກເຮັດໃດແຫຼະປ້າເອີຍ ຊ່ອຍກັນເນາະ. ແມ່ນ. ມະນຸດຄືກັນນີ້ແຫຼະ. ແມ່ນຫັ້ນແຫຼະ. ເຮົາກໍສົງສານລາວ ແລ້ວເຫິງໆ ລະມາຢ້ຽມເບິ່ງ. ແມ່ນ. ກໍບໍ່ມີຫຍັງຫຼາຍດອກ ກໍຢາກມາຢ້ຽມມາຄອຍນີ້ແຫຼະ. ນັ້ນແຫຼະ ຈັ່ງວ່າເຫັນເບິ່ງໃນໂທລະສັບລະຊັບ ຊຸມເຂົາເວົ້າຕຽງເວົ້າຫຍັງ ເຂົາເຈົ້າໄປຊ່ອຍ. ໂອ້ຍ ວ່າບ້ານຂ້ອຍຄືບໍ່ມີຜູ້ມາຊ່ອຍແດ່. ແມ່ຕູ້ນີ້ແລ້ວວ່າລູກຫຼານກໍບໍ່ມີຢູ່ນຳບ້ານນຳເມືອງວ່າ. ພາກັນເວົ້າ ກໍຍັງດີແຕ່ລາວມີເຮືອນຢູ່ນີ້ແຫຼະ. ກະບໍ່ຊ່ອຍຫຍັງມາກມາຍ ກະຄືວ່າຊ່ອຍແບບ ແມ່ນ ເຂົ້າເນາະ. ເປັນຫຼັກກະຄືວ່າຊື້ເຂົ້າຊື້ນ້ຳໃຫ້ລາວ. ຂ້ອຍຫັ້ນ ໂອເຄແລ້ວ ບໍ່ແມ່ນຫຍັງດອກ ຂ້ອຍຫັ້ນຢາກເວົ້າແນວນີ້ ບໍ່ໄດ້ຫຍັງຫຼວງຫຼາຍກະ ຂໍຢາກໄດ້ອັນໂຊລາເຊວຫັ້ນນະ ພໍໄດ້ໄຕ້ຟືນໄຕ້ໄຟຫັ້ນນະ. ໂຊລາເຊວເອົາມາໄຕ້ແດດອັນນີ້ແຫຼະ ພໍໄດ້ເຫັນຮຸ່ງເຫັນເຮືອງ. ອັນນີ້ລະມືດຕຶກໆ ລາງເທື່ອ ໂອ້ຍ ຈັກແບບໃດຫັ້ນນະ. ໄຟຟ້າໄຟຫຍັງກໍບໍ່ມີ ໄດ້ໂຊລາເຊວຈັກໜ່ວຍໜຶ່ງກໍເອົາ ໜ່ວຍຊ່ຳໃດຊ່ຳໜຶ່ງອະເນາະ. ພໍໄດ້ຮຸ່ງໄດ້ໂຫດ ເຫັນແຈ້ງເຫັນຮຸ່ງ. ຂ້ອຍວ່າ ໂດຍ ຜູ້ໃດກໍຊ່ອຍນີ້ກວ່າ ວ່າຜູ້ໃຫຍ່ໃຈດີກໍໄດ້. ໂອ້ ເຮົາກໍບໍ່ຮູ້ເນາະ ເພາະວ່າລາວກໍແບບເວົ້າບໍ່ ຂໍກໍລາວກໍບໍ່ເຄີຍຂໍຈັກເທື່ອນະ. ແມ່ນແຫຼະ ບາງທີຈັກວ່າລາວຂໍ ຈັກວ່າເພິ່ນອີ່ຕົນ ເພິ່ນຊິໃຫ້ຊື້ໃຫ້ກໍບໍ່ຈັກຫັ້ນນະ. ແມ່ນ ຈັກວ່າ ໄດ້ໃຫ້ກັນຈັກ ອັນນີ້ກໍຍັງວ່າໄຄວ່າ ບໍ່ໄດ້ຫຼວງໄດ້ຫຼາຍກໍຊ່ອຍອັນຊຸມເຊວ ໜ່ວຍໜຶ່ງກໍເອົາດອກ. ຂ້ອຍກໍເວົ້າແນວນີ້ແຫຼະ ຂ້ອຍຫາເວົ້າໄປຜູ້ດຽວຄົນນີ້. ໂອ້ຍ ມານັ່ງຢູ່ພີ້ນະເຈົ້າ. ມີຫຍັງເພິ່ນ ມານັ່ງຢູ່ນຳລາວພີ້ນະເຈົ້າຫັ້ນ. ໂອ້ຍ ລາວຫັ້ນ ລາວບໍ່ເປັນເວົ້າບໍ ຫຼືວ່າລາວອາຍ ຫຼືວ່າລາວເກງໃຈ? ຂ້ອຍເຊື່ອວ່າລາວກະຊັດຊື່ແບບນັ້ນແຮງນັ້ນແຫຼະ. ໂອ້ຍ ລາວຈັກແນວເວົ້າ. ແຕ່ຂ້ອຍກໍມາຫຼາຍເທື່ອ ລາວກໍບໍ່ໄດ້ເວົ້າຫຍັງເນາະ. ກະ ແມ່ນ ບາງທີກະມີຜູ້ໃຫຍ່ເພິ່ນເບິ່ງ ບາງທີກະ ໂອ້ຍ ເພິ່ນວ່າ ເອົ້າ ອີ່ຕົນຊາລາຄາດຳ ພັນ 2000 ເນາະ ເພິ່ນຊື້ໃຫ້ກໍມີຫັ້ນນະ. ແມ່ນນັ້ນແຫຼະ. ມັນກໍເວົ້າຢູ່ຂ້ອຍຫັ້ນ ເວົ້າວ່າຜູ້ໃຫຍ່ໃຈດີ ຢາກຢູ່ທາງໃດກະ ເຫັນເຂົາເຈົ້າໄປຊ່ອຍທາງພຸ້ນ ທາງຕັງຫວາຍທຳທວຍພຸ້ນນະ. ເຫັນເຂົາເວົ້າຕຽງເວົ້າຫຍັງ. ໂອ້ຍ ບ້ານຂ້ອຍຄືບໍ່ມາແດ່ ວ່ານະ ແມ່ຕູ້ແຫຼະ ລາວວ່າງົມໆເງມໆຢູ່ຜູ້ດຽວ ຂ້ອຍວ່າ. ບໍ່ມີລູກມີຫຼານ ວ່າເຂົ້ານ້ຳຊາປາຍັງວ່າກິນນຳລູກນຳຫຼານໄປນຳບ້ານນຳເມືອງ. ເພິ່ນກະຜູ້ນັ້ນແບ່ງໃຫ້ ຜູ້ນີ້ແບ່ງໃຫ້ ໄດ້ກິນ ພໍໄດ້ກິນ. ບັດຟືນໄຟນີ້ບໍ່ມີ ຂ້ອຍວ່າ. ບໍ່ໄດ້ຫຼາຍກໍຂໍອັນໄຟອັນໂຊລາເຊວນັ້ນຈັກໜ່ວຍໜຶ່ງກໍໄດ້ ກໍບໍ່ໄດ້ບໍ ຕົວເອງວ່ານະ ເວົ້າແອ່ນກັນກັບລາວ. ຂ້ອຍລະເວົ້າ ເຈົ້າກໍບໍ່ໄດ້ເວົ້າບໍນຳສາວນາງນັ້ນ. ລາວບໍ່ໄດ້ເວົ້າຈັກເທື່ອ ລາວວ່າ. ເພິ່ນເອົາອັນນັ້ນອັນນີ້ມາໃຫ້ກິນກະດີມົກດີໃຈແລ້ວ ລາວວ່າ ບໍ່ຈັກແນວເວົ້າ ລາວວ່າ. ຂ້ອຍວ່າ ໂອ້ຍ ຜູ້ໃດກັນມາຊ່ອຍນີ້ກວ່າ ຂ້ອຍວ່າ. ພໍໄດ້ເປັນເຫັນຮຸ່ງເຫັນຫົນ ວ່າໄຕ້ຟືນໄຕ້ໄຟກໍໄດ້ ບໍ່ມີຟືນມີໄຟ. ຢູ່ໄປແບບນີ້ແຫຼະ ລາງເທື່ອກໍໄປຫຼິ້ນນຳລູກນຳຫຼານກາງບ້ານກາງເມືອງພຸ້ນແຫຼະ ເພິ່ນເອີ້ນກິນ. ເຂົ້າຫັ້ນຖືວ່າມັນກໍຍັງໂອເຄຢູ່ເນາະ. ໂຕບໍ່ເຫັນຮຸ່ງນີ້ແຫຼະ ແມ່ນຄວາມເຈົ້າ ຄຳແກ້ວນັ້ນແຫຼະ. ແບບ ວ່າເພິ່ນລູກຫຼານກໍແມ່ນຢູ່ດອກເນາະ ກະຄັນໄຂ້ກະເປັນໃດແມ່ຕູ້ ໄຂ້ບໍ່? ໄຂ້ ຜູ້ນັ້ນກະເອົາຊື້ຫືດຊື້ຢາມາປ້ອນໃຫ້. ຜູ້ນີ້ກໍໄດ້. ໂດຍ ແນວນັ້ນດອກ. ມັນຈັກແນວເວົ້າແນວວ່າລາວກໍໄດ້. ແມ່ນ ແມ່ນ ມາແບບນີ້ແຫຼະ ຄອບຄົວເຮືອນຊານກໍໄດ້. ນະ ຂ້ອຍເວົ້າອັນນີ້ກໍ ແຕ່ກໍຊິບໍ່ມຸງພັດແດດຮ້ອນ. ກໍຍັງດີຢູ່ໄດ໋ ລາວມີເຮືອນຢູ່ນີ້ແຫຼະ. ແມ່ນແຫຼະ ເຮືອນຊານລານແປງ ແຕ່ພຸ້ນແຫຼະ ແຕ່ມາຢູ່ແຕ່ກີ້ ຫາລູກຫາຫຼານ ຍັງໂອເຄຢູ່. ພໍໄດ້ຢູ່ ມີບ່ອນຢູ່ ຫາກເທົ່າແຕ່ບໍ່ເຫັນຮຸ່ງເນາະ ບໍ່ເຫັນຮຸ່ງ. ເອີຍ ເອົ້າ ທາງຜູ້ໃຫຍ່ທາງໃດກັນເນາະ. ຄັນນັ້ນກະອີ່ຕົນແມ່ໃຫຍ່ລາວກະ ແມ່ຕູ້ວົງເດືອນ ພໍ່ແມ່ພີ່ນ້ອງ ອີ່ຕົນລາວກະແບບແສງໂຊລາເຊວເນາະ ແມ່ປ້ານີ້ລາວເວົ້າຕ່າງ ລາວຂໍຈັກອັນໜຶ່ງກະຍັງດີ ລາວວ່າບໍ່ຂໍເຂົ້າບໍ່ຂໍນ້ຳ ກະຊິຂໍແສງໂຊລາເຊວຊະ ລາວວ່າ. ແມ່ນ ຂໍໃຫ້ລາວ ຂໍໃຫ້ລາວເຫັນຮຸ່ງເນາະ ພໍ່ແມ່ພີ່ນ້ອງ. ໃຜແບບສົນໃຈກະທັກມາຫາສາວນາງໄດ້ເດີ ພໍ່ແມ່ພີ່ນ້ອງ ຊ່ອຍແມ່ຕູ້ລາວ. ແສງໂຊລາເຊວກະອັນລະພັນກໍມີ ພັນປາຍກໍມີ ມັນກະໂອເຄແຫຼະເນາະ. ແມ່ນ ໂຕນ້ອຍໂຕໜຶ່ງ ຄືຂ້ອຍແຕ່ກີ້ກັບບ່າວຕຽງລາວເຄີຍຊື້ໃຫ້. ແມ່ນ ແຕ່ມັນຫັກໝໍມັນຕາຍ ແຕ່ຍັງແຕ່ແຜນມັນລະເຮັດຫຍັງບໍ່ໄດ້. ແມ່ນ ແຕ່ກີ້ຄັນວ່າຂ້ອຍສຽບເບິ່ງ ຄັນວ່າມັນບໍ່ຕາຍ ຂ້ອຍວ່າຊິເອົາໂຕນັ້ນລະມາໃຫ້ລາວ ລະສຽບລະມັນຕາຍ ບາດນີ້ເອີຍ ວ່າມັນຕາຍລະເນາະ ວ່າ ກໍເລີຍແລ້ວ ຄິດຊິເອົາມາໃຫ້ລາວຢູ່. ເພາະວ່າເຫັນລາວບໍ່ເຫັນຮຸ່ງເດ້ຊະ. ໄດ້ຫົວໂຄມມາໜຶ່ງຫັ້ນແຫຼະ ພໍໄດ້ໃນເຮືອນ. ມີໃສ່ ໂອ້ຍ ໃສ່ຫົວໂຄມບໍ່ດຽວນີ້ຫະ? ຫົວໂຄມນະ ຫົວໂຄມນ້ອຍໆດອກ. ໄປຫາຊາກພຸ້ນແຫຼະ. ຊາກຄືເພິ່ນນະ. ຊາກ ພໍໄດ້ໄຕ້ ແສງໂຊລາເຊວຍັງວ່າເຮົາຕາກແດດໄວ້ເລີຍເນາະ. ຕາກແດດມ້ຽນ ແລ້ວກໍມັນຍັງວ່າຮຸ່ງ. ແມ່ນໆ ພໍເວລາມັນປິດມັນກໍປິດ ແມ່ນ ເວລາເປີດມັນເປີດ. ແຕ່ ຕ່ບໍ່ເປີດແຈ້ງກໍເປີດຊ່ຳໆ ຕອນເຮົາຢູ່ກໍຍັງດີເນາະ. ແມ່ນ. ໂດຍ ໂດຍ ໂດຍ. 400,000 ປາຍນະ. ແມ່ນ ແມ່ນ 4,000 ນີ້ແຫຼະ ຍັງວ່າໂຕລຸ້ນນ້ອຍ 1,100 ລວມເບິດຫັ້ນ ປານຫັ້ນແຫຼະ. ເຮົາກໍບໍ່ຖືກເລກຈັກເທື່ອເນາະ ພໍຊິໄດ້ຊື້ໃຫ້ເອງ. ບອກເລກເຮົາໃຫ້ຖືກນະກວ່າ ພໍຊິໄດ້ຊື້ໃຫ້ນີ້. ບອກເລກກໍບອກບໍ່ເປັນ. ບອກເລກ ບອກບໍ່ເປັນ. ເອົາຊິ ເອົາຊິ ແຕ່ເຄີຍບໍ່ ແຕ່ລູກບໍ່ກິນນະ ເນາະ. ພໍ່ແມ່ພີ່ນ້ອງ ສາວນາງກໍມາຫາແມ່ໃຫຍ່ວົງເດືອນ ແລ້ວກັບເອົາຂະໜົມກັບໝີ່ກັບມາມ່າກັບນົມມາໃຫ້ລາວ ບໍ່ໄດ້ໃຫ້ລາວກິນ ເຮົາບໍ່ໄດ້ເອົາເຂົ້າ. ເອົາແມ່ຕູ້ ເອົານຳແມ່ ຮັບເອົານຳແມ່ ຂອບມົກຂອບໃຈດີກວ່າ ຂອບມົກຂອບໃຈ ເວົ້າຢູ່ກ້ອງ. ລູກວ່າຕາຍເດ້ ສາວພອນ ຢູ່ດີແຮງວັນນີ້. ກິນບໍ່ຂະໜົມຫະ? ໃຫ້ແມ່ຕູ້ແກະໃຫ້ກິນຫະ. ແລ້ວຈະກິນ ແກະກິນເດີ ກິນຂະໜົມເດີ. ຍ່າບອກເມືອນຳຍ່າເດີ ມາຢູ່ນຳເອື້ອຍ ເອື້ອຍອິນເດຍໄປໂຮງຮຽນ ໄດ້ບໍ່? ບໍ່ໄດ້ ນີ້ໄດ້ ບໍ່ຕິດ. ເຂົ້ານ້ຳລາວກະພໍໄດ້ກິນ ຂໍແສງໂຊລາເຊວ ຂໍເອງດູຫະ. ຂໍເອງ ເວົ້າເອງແລ້ວກໍແມ່ຕູ້ ເປັນເລີຍ. ອ້າວ ເວົ້າບໍ່ເປັນ ເວົ້າບໍ່ເປັນແລ້ວ ຊິເສຍແສງ. ຂໍໄພໃຕ້ນີ້ແລ້ວ ຂໍ ພໍໄດ້ເຫັນຮຸ່ງເຫັນ ພໍເຫັນຮຸ່ງເຫັນຫົນນີ້ແຫຼະ. ຂໍໄພໃຕ້ເດ້ ໃຫ້ຮຸ່ງໃຫ້ຫົນ ມື້ກາປີນີ້ບໍ່ມີອາທິ. ຂໍແສງໂຊລາເຊວຈັກອັນໜຶ່ງເນາະ. ຂໍແສງໂຊລາເຊວໜຶ່ງ ໃສ່ຮຸ່ງເດ້. ຂໍມາເຈົ້າ. ໂດຍ ໂດຍ ເອົ້າ ມີເງິນອີກ 100,000 ກີບ ພໍ່ແມ່ພີ່ນ້ອງ ເງິນທາງແມ່ໃຫຍ່ໃຈດີເພິ່ນຢູ່ທາງແຄນາດາພຸ້ນແຫຼະ ອັນແມ່ຄຳປຸ້ຍ ແລ້ວກະແມ່ຣາມາ ໄດ້ປະມ້ຽນນຳສາວນາງ ສາວນາງກໍເລີຍຊິໄດ້ມາໃຫ້ແມ່ຕູ້ນີ້ແຫຼະ. ຂອບໃຈ ກັບຊື້ຂະໜົມຊື້ນົມໃຫ້ລາວ ແລ້ວກະໃຫ້ແມ່ຕູ້ອວຍພອນໃຫ້ເພິ່ນ. ສາວພອນເດີ ດີມີແຮງ ມັນນີ້ແມ່ນີ້ ໄດ້ລູກໄດ້ຫຼານ ໃຫ້ລ່ຳໃຫ້ລວຍ ທຸກບ້ານທຸກເມືອງເດີ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ຫຼານລວຍ ຫຼານລວຍ ເຮັດໄດ້ ເຮັດການມາໄດ້. ໂດຍ ໂດຍ ອັນນົບມືຂຶ້ນແລ້ວເຮົາຊິຖ່າຍຮູບເດີແມ່ຕູ້ເດີ. ໂດຍ ໂດຍ ອ້າວ ລາວກະອວຍພອນ ລາວເວົ້າບໍ່ຂອດ ພໍ່ແມ່ພີ່ນ້ອງ. ພີ່ນາງກະມີຂະໜົມມີນົມເດ້ ເອົາໃຫ້ລາວ ຊື້ມາໃຫ້ລາວ ແລ້ວກະມາມ່າ ບໍ່ໄດ້ໃຫ້ລາວກິນ ລາວເວົ້າບໍ່ອອກ ລາວເວົ້າບໍ່ຂອດ. ເອົາເງິນໄວ້ຊື້ ພໍໄດ້ເປັນໄຂ້ແລ້ວ ພໍໄດ້ຊື້ຫືດຊື້ຢາກິນເດີ. ສາວນາງກໍບໍ່ມີ ພໍ່ແມ່ພີ່ນ້ອງ ເທົ່າແຕ່ເຂົ້າແລ້ວບໍ່ໄດ້ຕັກໃຫ້ລາວຊ້ຳ. ມາຢ້ຽມເບິ່ງ ເຫັນກະເປົາໃຫຍ່ຄືຊິມີເງິນຫຼາຍແລ້ວວ່າແມ່ຕູ້ນີ້ ກະເປົາຄຳໝາກໄດ໋ລາວວ່າ. ວ່າຄຳໝາກປະປະ ໄປຈັ່ງໃດຊິໄປນຳ. ໂອ້ຍ ຜູ້ໃດຊິຫາມາໃຫ້ເດ້. ກິນກໍຍັງກິນນຳບ້ານນຳເມືອງ. ຫຼານແດ່ ປານນີ້ກິນຂະໜົມ. ເອົາແກະໃຫ້ນາງນ້ອຍກິນນີ້. ລູກຫຼານເພິ່ນບໍ່ແມ່ນລູກຫຼານຊັ້ນຈ້ຳໄດ໋ນາງ. ລູກແບບວ່າມາຢູ່ນຳກັນ. ຢູ່ຊື່ໆ ລະໝູ່ອີ່ຕົ້ນຊາດ ລະໝູ່ໃຫ້ກິນນຳ. ນີ້ແຫຼະເຮືອນນາງອອດນີ້ແຫຼະ. ແຕ່ກີ້ຂ້ອຍຢູ່ໃນນີ້ກໍ ເດ້ ເຮືອນລາວລະຢູ່ນີ້ກໍກິນນີ້ກິນຫັ້ນ. ກິນນີ້ກິນຫັ້ນ ແບບວ່າຄົນມາຢູ່ນຳກັນຊື່ໆ ໄດ້ ບໍ່ແມ່ນວ່າ ເອີຍ ນ້ອງ ລູກຫຼານມາແມ່ນໄດ໋. ລາວບໍ່ມີລູກມີເຕົ້າ ບໍ່ມີໃຜ. ກິນ ອ່ະ ກິນລູກ ກິນ ກິນ. ແຕ່ກີ້ຫັ້ນຍັງວ່າອາໄສນ້ອງລາວຢູ່ວຽງ ລາວ ລາວກໍເວົ້າຢູ່ວ່າອາໄສນ້ອງ. ນ້ອງລາວກໍຕາຍແລ້ວ ເຂົາກໍບໍ່ວົນບໍ່ວາຍແລ້ວ ໄພ້ກໍດີ. ໂອ້ ເປັນໄພ້ເນາະ ມັນກໍບໍ່ຄືເອື້ອຍນ້ອງເຮົາແລ້ວເວົ້າ. ຢູ່ ນ້ອງເຮົາກໍ ເອື້ອຍນ້ອງມັນຖິ້ມກັນບໍ່ໄດ້ເນາະ. ແມ່ນ ນັ້ນໃດ ຍັງໄດ້ງົມກັນໃດ. ແມ່ນ. ແຕ່ກີ້ນະ ຂ້ອຍຢູ່ເຮືອນລູກຂ້ອຍນີ້ແຫຼະ ກິນຫຍັງຢູ່ຫຍັງກໍເອີ້ນກັນກິນ. ລາວກໍໄປຫຼິ້ນແຕ່ເຮືອນຂ້ອຍກັບເຮືອນນາງອອດນີ້ແຫຼະ. ໃຊ້ນ້ຳຂະໜາດກໍໄປຂໍນຳເຂົາເຈົ້ານີ້. ລາວກໍເວົ້າຢູ່ວ່ານ້ຳກໍຂໍໃຊ້ຢູ່ນີ້ ລາວວ່າບໍ່ໄດ້ໃຊ້ ຍາກແຮງລາວກໍເນາະ. ໂອ້ຍ ເບິດພື້ນຍາກ. ດິນກໍຢູ່ດິນໝູ່. ແມ່ນ. ຢູ່ດິນ ເຮັດໄດ້ແຫຼະ ຊີວິດຂອງຄົນເຮົາ ຈັກແນວຊິເວົ້າ. ນະ ເພິ່ນອີດູສົງສານ ຍັງວ່າເພິ່ນ ຫາດິນຫາດອນໃຫ້ເນາະ ເຮັດເຮືອນນ້ອຍເຮືອນແນ່ໃຫ້ລາວຢູ່ນະ. ອັນນີ້ ມັນກໍຢູ່ກໍຈັກໝູ່ຊິໄລ່ໄປຮອດມື້ໃດ ມື້ໃດແຫຼະ ມື້ໃຈດີ ໃຈດີໝູ່ກໍໃຫ້ຢູ່ເນາະ. ແມ່ນ ແມ່ນ ແມ່ນ. ໝູ່ຮ້າຍຊິໄປຢູ່ໃສ? ແມ່ນ. ຈັກວ່າໝູ່ຈົ່ມເລີຍ ບໍ່ຈັກແຫຼະ ບໍ່ຮູ້. ຢູ່ໄປ ເຮັດແນວໃດລະ ເຮັດໄດ້ແຫຼະ ມະນຸດຄືກັນເນາະ ບໍ່ເທົ່າໃດ ຈັກຊິຢູ່ຮອດມື້ໃດ ໃຜກໍໄດ້ ຈັກຊິຢູ່ຮອດມື້ໃດ ໃຜກໍໄດ້. ເຂົາກໍຊິວ່າຢູ່ກໍຊ້ຳຮອດມື້ລະຕາຍ ນັ້ນແຫຼະ ໄປຫັ້ນແຫຼະ ກໍຊິຢູ່ຊ່ຳໆຮອດມື້ຕາຍແຫຼະ ຄົນເຮົາກໍບໍ່ຮູ້ວ່າຊິຕາຍມື້ໃດນີ້. ສູ້ໆໄປແຫຼະ ລາວກໍ ໂອ້ຍ ມີລູກມີຫຼານຈັກຄົນມາຢູ່ນຳກໍຍັງດີເນາະ. ບໍ່ມີ ບໍ່ມີຜູ້ຢູ່ນຳ ນີ້ ເວົ້າພື້ນຮ້າຍບາດເຈັບເປັນເປັນອຸ່ນເນາະ. ແມ່ນ ເປັນແບບກາງຄ່ຳກາງຄືນເນາະ ຍາກແຮງຕອນນີ້. ມັນເປັນ ຟືນໄຟ ປ້າໝໍມານອນນີ້ ບໍ່ນອນໄດ້ ຢ້ານຕາຍ ຢ້ານບໍ່ເຮີຍອາຈຸ. ແມ່ນ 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 ລາວບໍ່ກ້ານອນໃນນອນນອກ ລາວວ່າ ຄັນຕາຍໃຄແນ່ ໝູ່ຍັງບໍ່ພໍອັນນັ້ນຢູ່ໃນຢູ່. ເຂົາເຮີຍແລ້ວ ແລ້ວອາປະຕູເຂົ້າໄປ ຍັງບໍ່ຢ້ານແພງມາຫຼາຍ ບໍ່ຈັກຢ່າງ. ປ້າໝໍເດ້. ປ້າເບິ່ງໝໍກໍຄືເກົ່າ. ປ້າໄປ ປ້າໄປໝໍ ເກົ່າມາກໍເຄິ່ງ ນີ້ແຫຼະ ອອກ ຢາກອອກແດ່ ວ່າຫັ້ນແຮງບໍ່ຈັກ ບໍ່ອອກ ເວົ້າອອກ ລາວເວົ້າ ລາວບໍ່ຈັກຫຍັງ ມືຊີ້ເອົາ. ໄຂ້ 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 ເຂົາວ່າຫຼາຍບໍ່ ບໍ່ພໍ ພໍຫຼາຍ. ໂດຍ ໂດຍ ໂດຍ. ເຂົາວ່າແຮງບໍ່? ຢູ່ດີມີແຮງຊະ ເຮົາກໍຊິເມືອແລ້ວເດີແມ່ຕູ້ເດີ. ໂດຍ ເຈົ້າກໍໄດ້ ໂດຍ ໂດຍ ຢູ່ດີມີແຮງ ສະບາຍດີ. ນີ້ເນາະ ພໍ່ແມ່ພີ່ນ້ອງ ສາວນາງກໍໄດ້ມາຫາແມ່ໃຫຍ່ເດືອນລາວອີກແລ້ວ ບັດນີ້ກໍມາຖາມມາໄຖ່ລາວ ວ່າເປັນຈັ່ງໃດມາຈັ່ງໃດ ຄືວ່າແມ່ປ້ານັ້ນລາວກະເວົ້າວ່າຂໍອັນແສງໂຊລາເຊວໃຫ້ແມ່ໃຫຍ່ເດືອນລາວ ພໍ່ແມ່ພີ່ນ້ອງ ເພາະວ່າລາວບໍ່ມີໄຟຟ້າເນາະ ລາວຢູ່ມືດໃສ່ຫົວໂຄມກະ ມັນກະບໍ່ຢາກຮຸ່ງປານໃດ ພໍ່ແມ່ພີ່ນ້ອງ ແບບວ່າມີໃຜແບບສົນໃຈຢາກຊື້ແສງໂຊລາເຊວໃຫ້ລາວເນາະ ກະຕິດຕໍ່ຫາສາວນາງໄດ້ເດີ ພໍ່ແມ່ພີ່ນ້ອງ ກະບໍ່ເກີນ 1,000 ປາຍນີ້ແຫຼະ ພໍ່ແມ່ພີ່ນ້ອງ 1,000 ບາດນີ້ກະຄືຊິໄດ້ຢູ່ ແສງໂຊລາເຊວໂຕນ້ອຍຫັ້ນ ກະພໍໄດ້ມາໃຫ້ລາວໃຊ້ ພໍໄດ້ເຫັນຮຸ່ງ ລາວກະໄດ້ ລາວກະບໍ່ເຄີຍຂໍຈັກເທື່ອດອກ ສາວນາງກະບໍ່ຮູ້ເນາະ ກະຮູ້ຈັກຢູ່ວ່າລາວບໍ່ມີໄຟຟ້າ ແຕ່ລາວກະບໍ່ກ້າຂໍ ລາວວ່າກະອາຍ ລາວເວົ້າ ລູກຫຼານມາຊ່ອຍຊ່ຳນີ້ ລາວກະດີໃຈແລ້ວ ກະເລີຍມີແມ່ປ້າອັນບ່ອນລາວໄປກິນເຂົ້າກິນນ້ຳນຳຫັ້ນແຫຼະ ລາວກະເລີຍຢາກຂໍ ບໍ່ມີຫຍັງຫຼາຍກະບໍ່ຊື້ເຂົ້າຊື້ນ້ຳ ກະຂໍແສງໂຊລາເຊວອັນຈັກອັນໜຶ່ງ ພໍ່ແມ່ພີ່ນ້ອງ ຈັກໜ່ວຍໜຶ່ງ ລາວວ່າ ພໍໄດ້ມາໃຫ້ແມ່ໃຫຍ່ເດືອນລາວເຫັນຮຸ່ງເນາະ. ເອົາ ຊັ້ນສາວນາງກໍຂໍຂອບມົກຂອບໃຈທາງແມ່ຣາມາ ແລະກໍທາງເອື້ອຍຢູ່ທາງແຄນາດາພຸ້ນແຫຼະເນາະ ທີ່ຝາກເງິນມາໄວ້ໃຫ້ນ້ອງເປັນສະພານບຸນໃນມື້ນີ້ກໍໄດ້ ຂໍໃຫ້ຊຸມເຈົ້າຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີແມ່ເດີ ພ້ອມດ້ວຍກັບເອື້ອຍ ຂໍໃຫ້ມີແຕ່ສິ່ງດີໆ ສິ່ງບໍ່ດີໃຫ້ຫາຍໄປນຳປີເກົ່າເດີ. ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ແຂງແຮງ ໃຫ້ອາຍຸໝັ້ນຂວັນຍືນ ບັນຍືນ. ເອົາ ສຳລັບຄລິບນີ້ສາວນາງກະຊິຈົບໄວ້ຊ່ຳນີ້ ກະຖ້າຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ ວ່າສາວນາງໄປທາງໃດມາທາງໃດ ສາວນາງກະຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກຄືເກົ່າ. ສາວນາງກະຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານເນາະ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກະຝາກກົດໄລ້ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ຕົວໃດສາວນາງເວົ້າຜິດ ສາວນາງກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກໍຊິລາໄປແລ້ວ ກາບສະບາຍດີ.